ທຸກຄົນຮູ້ບໍ່ວ່າມັນມີຄັ້ງໜຶ່ງເນາະ ລ່າສຸດນີ້ວັນທີ 15 13 Binance ແຈກ Airdrop ຟຣີໃນຫຼຽນ Hero Protocol ເນາະ. ຄັນທຸກຄົນໄດ້ເຫັນຢູ່ເນາະ ຫຼຽນໂຕນີ້ມາຈາກ Binance Holder Airdrop Project ທີ 19 ເນາະ ສຳລັບໂຕນີ້. ຫຼຽນໂຕນີ້ໄດ້ແຈ້ງເຕືອນໃນ Holding Airdrop ມາເປັນທີ່ຮຽບຮ້ອຍແລ້ວ ແລ້ວ Binance ເນາະ ໄດ້ເຮັດການແຈກ Airdrop ໃນວັນທີ 10 ຫາວັນທີ 13 ເດືອນ 5 ທີ່ຜ່ານມານີ້. ຖາມວ່າແຈກ Airdrop ແນວໃດເນາະ? ພຽງແຕ່ຂໍໃຫ້ທຸກຄົນແບບໂຮ BNB ໃຜທີ່ມີ BNB ຢູ່ໃນພອດຫັ້ນນະ ແລ້ວເອົາໄປໄວ້ໃນບ່ອນອື່ນເນາະ ຫຼືວ່າເຮັດ staking ຫຼືວ່າພວກເຮັດພວກແບບວ່າ yield ຫັ້ນນະ. ຖ້າວ່າຢູ່ໃນປ່ອງອື່ນຫັ້ນນະ ມັນຈະຄຳນວນໃຫ້ເຮົາອັດຕະໂນມັດເນາະ ຫຼັງຈາກນັ້ນມັນກະແຈກໃຫ້ເຮົາອັດຕະໂນມັດ. ຄັນທຸກຄົນເຂົ້າໄປ Binance ກະຈະເຫັນໂປຣເຈັກໂຕນີ້ກັບໂປຣເຈັກ Hero. ແລ້ວມື້ນີ້ເຮົາຈະພາທຸກຄົນມາເບິ່ງໃນໂປຣເຈັກຫຼຽນໂຕນີ້ເນາະ ວ່າມັນມີຄວາມພິເສດຫຍັງ. ຫຼຽນໂຕນີ້ຕ້ອງບອກກ່ອນວ່າ ຢູລາລາກະໄດ້ຫຼຽນໂຕນີ້ເນາະ 30 ຫຼຽນ ຫຼືວ່າ 3% ຂອງໂຕ supply ທັງໝົດຂອງຫຼຽນໂຕນີ້ໄດ້ຖືກການແຈກ Airdrop ຟຣີໃນ Binance ແລະ ແຈກຟຣີໃຫ້ກັບຫຼາຍໆຄົນອີກ ຄືແອດກະໄດ້ໃນຫັ້ນຄືກັນເນາະ. ດຽວພາທຸກຄົນມາເບິ່ງໃນຫຼຽນ Hero ໃນມື້ນີ້ເນາະ. ສຳລັບໂຕຫຼຽນ Hero ມື້ນີ້ ຖ້າທຸກຄົນເຂົ້າມາໃນ ມັນຈະແຈ້ງເຕືອນຢູ່ໃນໂຕ announcement ຂອງໃນ Binance ເນາະ. ມັນຈະບອກໃນຫຼຽນ ມັນຈະເປັນຮູບໂຕກາຕູນແບບນີ້ ຄັນທຸກຄົນໄດ້ເຫັນເນາະ. ປັດຈຸບັນລາຄາຂອງຫຼຽນໂຕນີ້ເນາະ ໃນໜຶ່ງໂທເຄັນ ລາຄາຢູ່ທີ່ ຄັນທຸກຄົນສັງເກດເຫັນເນາະ 0.152 ລາຄາຢູ່ປະມານຕອນນີ້ເນາະ ຕອນນີ້ລິສເຂົ້າໄປໃນກະດານ Binance ແລ້ວ. ຄັນທຸກຄົນເຂົ້າໄປໃນ Binance ກໍຈະເຫັນເນາະ ເສີດເຂົ້າໄປເລີຍ ຊື່ຫຼຽນໂຕນີ້ທຸກຄົນ ແຈກ Airdrop ຟຣີເກືອບ 30 ກວ່າລ້ານຫຼຽນນະ ແຈກກັນຢູ່ໃນຫັ້ນເນາະ. ແອດກະໄດ້ມາໜ້ອຍໜຶ່ງຢູ່ໃນນີ້. ພາທຸກຄົນມາເບິ່ງຊື້ຫຼຽນຈາກໂປຣເຈັກໃນບລັອກເຊນຂອງ Sui. ຄັນທຸກຄົນທີ່ຖືຫຼຽນ Sui ຢູ່ກະຈະຮູ້ເນາະວ່າ Sui ຄືບລັອກເຊນອັນໜຶ່ງຫັ້ນແຫຼະທຸກຄົນ. ດຽວຂໍລຶບໂຕນີ້ອອກກ່ອນເນາະ. ສຳລັບຫຼຽນ Hero ນີ້ເນາະ ໂຕນີ້ຄືຫຼຽນໂປຣເຈັກທີ່ມີຊື່ວ່າຫຼຽນ Hero Protocol. ຖາມວ່າມີໜ້າທີ່ເຮັດຫຍັງ? ມັນເປັນແບບ liquid staking ເວລາທີ່ເຮົາຝາກຫຼຽນ ຫຼືຕົວຢ່າງເນາະ ຝາກຫຼຽນ Sui ເຂົ້າໄປໃນໂຕນີ້ແລ້ວນະ ດຽວພາທຸກຄົນເຂົ້າໄປເບິ່ງເວັບໄຊທາງໜ້າເນາະ ອະທິບາຍທຸກຄົນຟັງກ່ອນ. ຖ້າຄົນຝາກຫຼຽນເຂົ້າໄປເນາະ ຝາກຫຼຽນ Sui ເຂົ້າໄປ ນອກຈາກຈະໄດ້ຮັບດອກເບ້ຍແລ້ວນະ ຄືປົກກະຕິຄັນເຮົາຝາກໄປຝາກຫຼາຍໆແພລດຟອມນະ ມັນຈະຖອນບໍ່ໄດ້ ຈະບໍ່ອີ່ຫຍັງແມ່ນບໍ່? ແຕ່ວ່າໂຕນີ້ຄັນເຮົາຝາກໄປແລ້ວນະ ເຮົາສາມາດຖອນໄດ້ ແລ້ວກະເອົາເງິນໄປໃຊ້ຕໍ່ໄດ້ອີກ. ມັນຈະໄດ້ມາເປັນໃບຝາກ ຄືເຮົາເວລາທີ່ເຮົາເອົາໄປແບບວ່າໄປຈຳນຳອີ່ຫຍັງນີ້ນະ ແລ້ວເຮົາຈະໄດ້ໃບຝາກອອກມາ ແລ້ວກະເອົາໃບຝາກນັ້ນນະໄປເຮັດຢ່າງອື່ນໄດ້ອີກຊີ້ນະ. ແບບປະມານນີ້ ມັນເປັນ liquid staking ຄືແບບຈຳນຳໃນໂລກດິຈິຕອນແຫຼະທຸກຄົນເນາະ. ພາທຸກຄົນເຂົ້າມາເບິ່ງໃນເວັບໄຊຂອງ Hero Stake Sui ເນາະ. ທຸກຄົນເຂົ້າມາໃນນີ້ ມັນຈະຂຽນໃຫ້ທຸກຄົນວ່າ ມັນຈະມີຢູ່ນີ້ທຸກຄົນ Stake Now ນີ້ ທຸກຄົນສາມາດເຂົ້າໄປໄດ້ເລີຍ. ແລ້ວກະທຸກຄົນເຂົ້າມາເນາະ ມັນຈະມີໂຕ Launch App ຢູ່ນີ້ ເຮົາລັນໃຫ້ທຸກຄົນເບິ່ງເນາະ. ກົດເຂົ້າມາແມ່ນບໍ່? ມັນຈະໃຫ້ເຮົາ connect ກັບ wallet. Wallet ໂຕນີ້ ທຸກຄົນສາມາດທີ່ຈະ connect ໄດ້ໃນທັງ Swift Wallet, Solana Wallet, Binance Wallet, OKX Wallet ແລ້ວກະ Gate Wallet ທຸກຄົນສາມາດໃຊ້ໄດ້ເນາະ. ແລ້ວກະມັນຈະມີພວກ Bybit Wallet ແລ້ວອີກອັນໜຶ່ງທີ່ສຳຄັນນະ ພວກນີ້ຈະເປັນເວັບ 3 ໝົດທີ່ມາເຊື່ອມໃນນີ້. ເວລາທີ່ທຸກຄົນຜູກກະເປົາແລ້ວນະ ທຸກຄົນຈະເຂົ້າມາເນາະ ມັນຈະຕ້ອງມີຫຼຽນ Sui ເດ້ ເພາະວ່າໂຕນີ້ມັນຂຶ້ນກັບບລັອກເຊນຂອງ Sui ເນາະ. ເວລາທຸກຄົນເຂົ້າມາໃນຫຼຽນ Sui ນະທຸກຄົນເນາະ ເວລາເລືອກມາແລ້ວນະ ເຮົາເຮັດການ connect ອີ່ຫຍັງແລ້ວ ເຮົາເຮັດການຝາກເນາະ. ເວລາທີ່ເຮົາຝາກແລ້ວນະ ຫຼຽນທີ່ເຮົາຝາກຫັ້ນນະ ເຮົາສາມາດທີ່ຈະນຳໄປໃຊ້ຕໍ່ໄດ້ອີກ. ຄືນອກຈາກຈະຝາກແລ້ວຈະໄດ້ດອກເບ້ຍແລ້ວ ມັນຍັງໄດ້ເປັນໃບຝາກອອກມາ. ຄັນທຸກຄົນເຂົ້າໄປໃນຫັ້ນ ທຸກຄົນຈະເຫັນເນາະ. ທຸກຄົນສາມາດລອງເຂົ້າມາເບິ່ງໄດ້ເນາະ ສຳລັບຫຼຽນນີ້ ໃຜທີ່ມັກເຮັດພວກແບບວ່າ ເຂົາເຈົ້າເອີ້ນຫຍັງ DeFi ນະ DeFi ອີ່ຫຍັງປະມານນີ້ເນາະ. ທຸກຄົນສາມາດທີ່ຈະມາໃຊ້ໂຕຂອງ liquid staking ຫຼັງຈາກທີ່ເຮົາເອົາເງິນມາຝາກແລ້ວນະ ເຮົາເອົາໃບຝາກນັ້ນເນາະ ໄປເຮັດ DeFi ຫຼືໄປເຮັດອື່ນຕໍ່ ມັນສາມາດເຮັດໄດ້ເລີຍ. ສຳລັບຫຼຽນໂຕ Hero ໂຕນີ້ເນາະ ໃນ Hero Protocol ທຸກຄົນສາມາດໄດ້ ແຕ່ວ່າຕ້ອງ stake ເປັນຫຼຽນ Sui ເດີທຸກຄົນ. ນີ້ກໍປະມານນີ້ເນາະ.